ແຕ່ເຫິງ ສະບາຍດີພໍ່ຕູ້? ສະບາຍດີ. ໂອ້ຍ ເປັນຈັ່ງໃດນີ້ ຢູ່ດີມີແຮງຢູ່ບໍ່ນີ້? ປາໂຕ ສະບາຍດີ ສະບາຍດີທີມງານ. ສະບາຍດີ ສະບາຍດີ. ໂອ້ຍ ໂອ້ຍ ບໍ່ມີເວລາມາ ຄາແຕ່ວຽກແຕ່ງານ. ບໍ່ຕິ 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 ບໍ່ທັນດອກ. ເຫັນບໍ່ ໝູ່ຢູ່ບ້ານນັ້ນມາແມ້ ມາຢາມ ບໍ່ຍັງທາງໄຮ່. ໂອ້ຍ ທາງໄຮ່ ກໍໄລຍະດຳມື້ດຳໃດກໍບໍ່ໄດ້ບໍ່ ວ່າມາຫຼິ້ນນຳໃດມາ ວ່າດຽວນີ້ນັ້ນ. ໂອ້ຍ ລາວວ່າຂໍໂທດຖອດ. ຄາວຽກໃຜວຽກມັນເນາະພໍ່ເຖົ້າ. ຄາວຽກໃຜວຽກມັນ. ເປັນໄດ໋ຕູ້ຈານ ຕໍ່ກິນນີ້ນະ ລາວເມືອຕົ້ມກິນແລ້ວ. ເອົ້າ ແບບວ່າ ບໍ່ ລາວກິນອັນນຳຂ້ອຍ ຂ້ອຍເອົາໃຫ້ອັນພາເອັມຮ້ອຍແຫຼະ. ມາບັດນີ້ມື້ເຊົ້າມາ ອັນດຽວນີ້ຫັ້ນຫຼຸດບໍ່ໄດ້ບໍ່ ລາວວ່າ ຊ່ຳມັນລາຄາອັນເວົ້າ ອັນຊ່ຳເວົ້ານັ້ນ ມັນບໍ່ໄດ້ແລ້ວ ຂ້ອຍຂາຍຕາມຮີດຄອງມັນ. ເອົາແຫຼະ. ຄັນມີເງິນກີບກໍເອົາ ຂ້ອຍນັ້ນ 2 ກີບ 2 ກີບເກົ່ານັ້ນ ເອົາມາ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວຄຳໄພເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຈະເປັນທາງພາຍໃນ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າ. ມື້ນີ້ທັກທາຍສະບາຍດີ ພົບພໍ້ກັນກັບບ່າວຄຳໄພກໍຢູ່ທີ່ນາຂອງພໍ່ເຖົ້າຈານກ້ອນພີ່ນ້ອງ. ຫ່າງຫາຍກັນໄປດົນພໍສົມຄວນພີ່ນ້ອງເອີຍ ຍ້ອນວ່າຕິດທຸລະປະປັງເນາະ ທາງອື່ນ ກໍເລີຍບໍ່ໄດ້ມີເວລາມາ ຄາວຽກຄາງານແດ່ພີ່ນ້ອງເອີຍ. ມື້ນີ້ມີໂອກາດມາວຽກມາທຸລະແຖວນີ້ ກໍເລີຍແວະມາຢ້ຽມຢາມທາງແມ່ປ້າບຸນກັບພໍ່ຕູ້ຈານກ້ອນສາກ່ອນເນາະ ວ່າເປັນຈັ່ງໃດເນາະ ຢູ່ດີມີແຮງ ຫຼືວ່າຈັ່ງໃດພີ່ນ້ອງເອີຍ. ໂອເຄພີ່ນ້ອງ ມາຮອດຈອດເຖິງແລ້ວກໍບໍ່ຕ້ອງວ່າຫຼາຍຢ່າຫ່າງເນາະ ກໍຊິເຂົ້າໄປຫາທາງພໍ່ຕູ້ຈານກ້ອນສາກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງ ໄປນັ່ງໂອ້ນັ່ງລົມພ້ອມໆກັນກັບບ່າວຄຳໄພເລີຍພີ່ນ້ອງເອີຍ. ກໍຊິມາພໍ້ໜ້າພໍ້ຕາຕິປ້າບຸນ. ໄດ້ນ້ຳເປັບຊີມາຕ້ອນນະປ້າບຸນນະ. ມາຮອດພີ້ ຖົງຢາງເຕັ້ນຂາດເບິດ. ເອີ ຂອບໃຈ ຂອບໃຈ. ໂດຍ ໂດຍ ສະບາຍດີເດີປ້າບຸນເດີ. ສະບາຍດີ. ໂດຍ ໂອ້ຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເອີ ຢູ່ດີມີແຮງ. ເຮັດຫຍັງນີ້ ເຮັດຫຍັງນີ້ນະ? ໂອ້ຍ ພໍ່ຕູ້ເພິ່ນຊິເຮັດອັນນັ້ນ ໃສ່ໜັງຂາ. ໂອ້. ພໍ່ຕູ້ເອີຍ ພໍ່ຄຳໄພເພິ່ນເອົາອັນນີ້ມາໃຫ້. ໂອ້ ບໍ່ໄດ້ພໍ້ໜ້າພໍ້ຕາແຕ່ເຫິງ ສະບາຍດີພໍ່ຕູ້? ສະບາຍດີ. ໂອ້ຍ ເປັນຈັ່ງໃດນີ້ ຢູ່ດີມີແຮງຢູ່ບໍ່ນີ້? ປາໂຕ ສະບາຍດີ ສະບາຍດີທີມງານ. ສະບາຍດີ ສະບາຍດີ. ໂອ້ຍ ໂອ້ຍ ບໍ່ມີເວລາມາ ຄາແຕ່ວຽກແຕ່ງານ. ບໍ່ຕິ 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 ບໍ່ທັນດອກ. ເຫັນບໍ່ ໝູ່ຢູ່ບ້ານນັ້ນມາແມ້ ມາຢາມ ບໍ່ຍັງທາງໄຮ່. ໂອ້ຍ ທາງໄຮ່ ກໍໄລຍະດຳມື້ດຳໃດກໍບໍ່ໄດ້ບໍ່ ວ່າມາຫຼິ້ນນຳໃດມາ ວ່າດຽວນີ້ນັ້ນ. ໂອ້ຍ ລາວວ່າຂໍໂທດຖອດ. ຄາວຽກໃຜວຽກມັນເນາະພໍ່ເຖົ້າ. ຄາວຽກໃຜວຽກມັນ. ເປັນໄດ໋ຕູ້ຈານ ຕໍ່ກິນນີ້ນະ ລາວເມືອຕົ້ມກິນແລ້ວ. ເອົ້າ ແບບວ່າ ບໍ່ ລາວກິນອັນນຳຂ້ອຍ ຂ້ອຍເອົາໃຫ້ອັນພາເອັມຮ້ອຍແຫຼະ. ມາບັດນີ້ມື້ເຊົ້າມາ ອັນດຽວນີ້ຫັ້ນຫຼຸດບໍ່ໄດ້ບໍ່ ລາວວ່າ ຊ່ຳມັນລາຄາອັນເວົ້າ ອັນຊ່ຳເວົ້ານັ້ນ ມັນບໍ່ໄດ້ແລ້ວ ຂ້ອຍຂາຍຕາມຮີດຄອງມັນ. ເອົາແຫຼະ. ຄັນມີເງິນກີບກໍເອົາ ຂ້ອຍນັ້ນ 2 ກີບ 2 ກີບເກົ່ານັ້ນ ເອົາມາໂລດ ຂອງແທ້ໄດ໋ວ່າ ບໍ່ແມ່ນວ່າຊິໄປຊື້ນຳມັນໃນຮ້ານນັ້ນ ຫວຽດຂາຍນີ້ບໍ່ໄດ້ ຂ້ອຍບໍ່ເອົາອັນນັ້ນ. ເອົາເງິນເກົ່າ ຊິຫາໄດ້ໃສເນາະ ລາວວ່າ ແລ້ວແຕ່ເຈົ້າເນາະ ກໍແລ້ວແລ້ວເນາະ ແລ້ວແຕ່ເຈົ້າຜູ້ຊິຫາ. ຂ້ອຍກໍບໍ່ວ່ານັ້ນນີ້ ຄັນບໍ່ມີເງິນກີບ ເງິນບາດ ເງິນລ້ານເຮົານີ້ນະ ແລ້ວເອົາເງິນອັນນັ້ນ ຂ້ອຍກໍເຮັດຕາມມັນ ຕາມຮີດ ອັນ ຮີດຕາມຄອງ ຕາມຄູບອກຂ້ອຍມາເດ້ບັດນີ້. ຊະມັນຊິບໍ່ເຄັດເດ້ເນາະ ຕູ້ຈານເນາະ. ເອີ ຫັ້ນ ຊັ້ນນະ ມີຄົນໂທມາຫາແຫຼະ. ຮ້ອນແທ້ ຮ້ອນເຖິງ ຂອງແນວ ອັນກຳລັງຂະເຈົ້າລົງຄລິບດຽວນີ້ນັ້ນ ບໍ່ໂທກໍໄດ້ ບັດນັ້ນຈັ່ງລົງ ຈັ່ງໂທມາໃໝ່ເດີ. ກຳລັງຂະເຈົ້າລົງຄລິບນີ້ ເບິ່ງໂລດນີ້. ຜູ້ສາວບໍ່ໂທມາ ຫຼືຜູ້ໃດນະ? ບໍ່ ອັນຄົນນີ້ແຫຼະ ເຂົາຢາກໄດ້ຮາກໄມ້ຮາກຢານຳນີ້ແຫຼະ. ຂອງແນວພໍ່ແພດວ່າ ໄປກິນກ້ອຍປານາຜູ້ສາວຈານວ່າ ຈັກໜ້ອຍລົງເອົາປາໄດ໋. ຮ້ອນ ມາກ້ອຍໄດ໋. ເອົາມາກິນ ກິນຫຍັງ? ກິນກ້ອຍ. ເອົາບໍ່ ເອົາມາ. ເອົ້າ ຂອງແນວອັນພໍ່ແພດວ່າເພິ່ນດູດບົກແລ້ວວະ. ບໍ່ ບໍ່ໄດ້ບົກ. ບໍ່ ເວົ້າຫຍອກວ່າຄຳໄພຊື່ໆ. ເວົ້າຫຍອກ ເວົ້າສາຍ. ຢາກໃຫ້ບ່າວອັນນັ້ນ ບ່າວອັນນັ້ນໃຫ້ໝູ່ເຈົ້າມານັ້ນ ມາຄົບກັນຢູ່ນີ້ນັ້ນ. ເອີ ບ່າວລາວພາເພີນ. ບ່າວລາວພາເພີນນັ້ນ. ອໍ ບ່າວລາວພາເພີນ. ເອີ. ເອົ້າ ຢ້ານບໍ່ໄດ້ກິນດອກຕູ້ຈານເອີຍ ມື້ໜ້າພຸ້ນແຫຼະ. ມື້ໜ້າບໍ່? ແມ່ນ ມື້ໜ້າເຮົາຍັງຊິໄປທາງໃໝ່ຢູ່. ຟ້າວຢູ່ເດ້ວ່າ. ເອີ ຟ້າວເລີຍກໍ ແຕ່ວ່າເຮົາແວະມາຫາຕູ້ຈານກ່ອນວ່າ ຊວນບ່າວຈ່ອຍເພິ່ນມື້ນີ້. ຟ້າວໄປໃສນະ? ຟ້າວໄປທາງໃດນະ? ຂ້ອຍແຫຼະຢາກເວົ້າຫຼາຍແນວ. ໂດຍ. ເນາະ ຄືນີ້ແຫຼະ. ເຫັນຕູ້ຈານໂທຫາ ເປັນໄດ້ວະ. ນັ້ນກໍນິ້ມເບີມາໃສ່ຕູ້ກ້ອນ. ໃນໃດອັນພວກອັນທີມງານນັ້ນເຂົາໄປເອົາອັນນັ້ນເຈົ້ານະ ຄືບໍ່ເຫັນດຽວນີ້ນັ້ນ. ຂ້ອຍເບິ່ງແຕ່ລະມື້ນັ້ນບໍ່ເຫັນຫຼາຍມື້ແລ້ວໄດ໋ວ່າຊັ້ນ. ໂອ້ຍ ຕິດວຽກຕິດງານ ເຂົາເຈົ້າຄາຄືກັນກັບບ່າວອັນນາພາເພີນເນາະ. ໂດຍ. ລາວກໍຄາໄປລົງອັນ ຍິງໂສດ ລາວວ່າ ຍິງໂສດ ສາວໂສດເນາະ. ເອີ ສາວໂສດ ລາວ ໄປເປີດໃຈຜູ້ສາວໂສດ. ເອີ ບ່າວແຫຼເດ້ຫະ? ບ່າວແຫຼນັ້ນກໍຈັກໄປເຮັດງານຫຍັງນີ້ກັບຊາວອັນນົກນັ້ນ ຄືວ່າໄປເຜົາຖ່ານຂາຍຫວາ? ຈັງຫວະ ບ່າວແຫຼນະ. ເອີ ຊວນຂ້ອຍຢູ່ ຂ້ອຍວ່າ ຂ້ອຍວ່າ ໂອ້ ເຮັດບໍ່ເປັນ ຢ້ານມັນໄໝ້ເບິດຫວາ? ທຸລະກິດມືດ ເຮັດທຸລະກິດມືດ ບ່າວແຫຼນະ. ໂຍ ໂຕບໍ່ເຄີຍເຮັດ ບໍ່ເຄີຍເຮັດ ເຮັດບໍ່ເປັນເຮົານະ. ມັນບໍ່ເປັນໃດ ບໍ່ເຄີຍເຮັດແລ້ວບໍ່ເຮັດກໍຢ່າດອກ. ໂອ້ ເປົາຖ່ານເປົາໜຶ່ງ 28,000 30,000 ເນາະ. ຂ້ອຍຍັງເບິດບັງ ເອີ ເນາະ ຕູ້ຈານເນາະ. ນີ້ໄດ ກິນຜ້າເອັມຮ້ອຍດຽວ. ເອີ ເອັມຮ້ອຍດຽວ. ມື້ນັ້ນລາວວ່າ ຜ້າໄດ້ ຕໍ່ ໂທມາຕໍ່ ລາວວ່າຫວ່າງ 5-6 ແສນບໍ່ໄດ້ບໍ່? ໂອ້ຍ ມັນບໍ່ໄດ້ວ່າ. ເອີ ຍາກບໍ່ ຕິດໃຈບໍ່? ຄືກັນກັບອັນຊຸມມາແຕ່ເມືອງນອກແຫຼະເນາະ. ຕູ້ຈານ ຕູ້ຈານຄິດວ່າຜ້າເອັມຮ້ອຍດຽວໄດ້ນອນຢູ່ບໍ່ຄືນນະ? ເອົ້າ ບໍ່ໄດ້ນອນຈັ່ງບໍ່ຈັກ. ຈັກແລ້ວ ຂ້ອຍກໍບໍ່ຖາມ ເພິ່ນກິນໃໝ່ເດ້. ເອີ ບໍ່ຖາມຊໍ ປານນັ້ນພຸ້ນບໍ່ ພໍ່ແພດ? ພຸ້ນໃດ ແຕ່ວ່າມັນ ພໍ່ແພດໄດ້ກິນນະບໍ່? ບໍ່ເຄີຍແລ້ວຂ້ອຍນະ. ເອົ້າ ມາເລື້ອຍຢູ່ແຕ່ວ່າບໍ່ເຄີຍ. ແຕ່ວ່າພໍ່ແພດໄດ້ກິນນຳນະ. ອາຍຸຊ່ຳຂ້ອຍນະກິນບໍ່ໄດ້. ກິນບໍ່ໄດ້ ອາຍຸບໍ່ເຖິງກະສຽນບໍ່? ກິນບໍ່ໄດ້. ແມ່ນ ຊ່ຳເຮົານີ້ເດ້ຊະ ມັນທາດ ໄດ້ ໄດ້ຊ່ຳເຈົ້າ. ເຈົ້າໄດ້ຈັກປີລະ? 39 ໄດ້ໃດ໋. ໂອ້ ຊິເຂົ້າ 40 ໄດ້ກິນໄດ້ ແຕ່ 35 ລົງມາແລ້ວກິນບໍ່ໄດ້. ຫັ້ນເດ້ ຂ້ອຍບໍ່ໃຫ້ກິນໂລດ ບໍ່ແມ່ນຫຍັງດອກ ຈັກໜ່ອຍມັນເສຍທາດ ເຈົ້າຊິເສຍເງິນໃຫ້ຂ້ອຍ. ບ່າວຈ້ອຍກໍຊິໄດ້ຢູ່ເນາະ 36 ແຫຼະ. ເອີ ໄດ້ ໄດ້ຊ່ຳບ່າວຈ້ອຍນີ້ 36 ໄດ້ 35 ລົງມາແລ້ວມັນກິນບໍ່ໄດ້ ແຕ່ວ່າ 35 ນີ້ກໍ 30 35 35 ແລ້ວແມ່ນບໍ່ໃຫ້ກິນໂລດ. ໂອ້ ໂອ້ ມັນຫາກໃໝ່ມັນແຮງໃດ໋. ໂອ້ ມັນຊີ້ໃດ໋ ບໍ່ແມ່ນຫຍັງດອກ ຈັ່ງວ່າທາດລົ້ມມາ ແປວ່າທາດລົ້ມແລ້ວແມ່ນບໍ່? ກ່ອນມັນຊິເປັນໂຕນີ້ນະ ທາດເຮົາລົ້ມແລ້ວໃດ໋. ເອີ ມັນຈັ່ງບໍ່ຂຶ້ນ ທາດເຮົາມັນບໍ່ຂຶ້ນນະ. ໂອ້ ຄັນຊິເວົ້າຂໍອະນຸຍາດນຳ ແມ່ຍິງຮືສິ້ນໃສ່ກໍຍັງບໍ່ຕິດສະໝໍຢູ່ ບໍ່ຕິງຊ້ຳນັ້ນ. ມັນທາດລົ້ມແລ້ວໝໍນັ້ນນະ ອ່ອນຕະຫຼອກແຕກແຫຼກເນາະ. ເອີ ອ່ອນຕະຫຼອດຕະແຫຼກນັ້ນ ປານໝາກເຂືອ ເມື່ອຍໃດ໋ ຄົນທາດລົ້ມເມື່ອຍໃດ໋. ເຮັດຊ່ຳວ່າຈົນເຫື່ອ ແນວເຮົານີ້ເຫື່ອແຕກເຫື່ອແຕນ ມັນເຫື່ອຍ້ອຍໃຫ້ສັງ ມັນບໍ່ມີເຫື່ອໃດ໋. ເອີ ຄົນທາດລົ້ມໃດ໋. ຈັ່ງຊັ້ນໃດ໋ ເລື່ອງທາດລົ້ມນີ້ ເມື່ອຍແລ້ວ ຄືວ່າ ຂ້ອຍລະມີຢາປຸກທາດ ຄືແຕ່ວ່າເຂົາມາເອົາ ຂ້ອຍຖາມຊະກ່ອນໃດ໋. ເຈົ້ານະເປັນໃດ ມັນຂຶ້ນຢູ່ບໍ່? ບໍ່ ສະໝອຍເລີຍ ສະໝອຍຢູ່ ຄືອັນຜູ້ໃດກໍ 3 ປີແລ້ວວ່າ 3 ປີ ສະໝອຍຢູ່ ບໍ່ໄດ້ເວົ້າອັນ ແຕ່ວ່ານັ້ນ 3 ປີຄັກໆ ເຕັມໆ ແລ້ວວ່າຊັ້ນ ບໍ່ໄດ້ໃກ້ເມຍໃກ້ຫຍັງ ໂອ້ ໃກ້ກໍຊື່ໆ ຢູ່ ໃກ້ຊື່ໆ ຢູ່ ນອນຫັນຂ້າງໃສ່ເນາະ. ເອີ ນອນນັ້ນ ເມຍຈົນເວົ້າວ່າ ເມຍກໍເວົ້ານຳກັນກັບຂ້ອຍນີ້ ເອີ ຊັບນອນນຳຂອນໄມ້ວ່າຊັ້ນ ນອນນຳຜົວຂ້ອຍນີ້ວ່າ. ເອົາແລ້ວ ເມຍບໍ່ພາມານະ? ເມຍແລ້ວ. ເອົ້າ ຟັງເວົ້ານີ້ ເມຍນີ້ຊິມັກກວ່າເຈົ້າເນາະ ກໍບໍ່ວ່າລາວວ່າ ມັກບໍ່ມັກກໍດີ ທຳມະດາລາວວ່າ. ເອີ ມັນກໍຢາກຄືນັ້ນແຫຼະລາວວ່າ. ເອີ ແນ່ ເອີ ຂອງເຄີຍກິນຢູ່ລາວວ່າ. ຍັງໜຸ່ມຢູ່ບໍ່? ເມຍນະເວົ້າ ເມຍເພິ່ນນະພໍ່ເຖົ້າ. ຮະ? ຍັງໜຸ່ມຢູ່ບໍ່? ເມຍນະ? ແມ່ນ. ໂອ້ຍ ອາຍຸ 30 ປາຍ 30 ປາຍ. ເອີ ຜົວກໍ 30 ປາຍ ຜົວກໍ 30 ປາຍ ໄດ້ລູກໜຶ່ງນີ້. ບາດນີ້ລະລູກອອກມາແຕ່ທ້ອງແມ່ນັ້ນ ປະມານຫວ່າງ 2 ເດືອນ 3 ເດືອນນີ້ລາວເປັນ ລາວວ່າ ບໍ່ໄດ້ໃກ້ເມຍເລີຍເນາະ ບໍ່ໄດ້ໃກ້ເມຍເລີຍ. ຜູ້ທີ 3 ປີ ໄລ່ແລ້ວນັ້ນ ແຕ່ອາຍຸ 35 ເນາະ ແລະຜູ້ນີ້ເປັນ 38 ອາຍຸເຂົານັ້ນ. ເອີ ຜົວນັ້ນລື່ນ 3 ປີ ໂດຍ ລື່ນເມຍນັ້ນ. ເຮົາກະຈັກວ່າທາດລົ້ມບໍ່ຈັກ ນອນນຳເມຍກໍຊ່ຳນອນນຳສ່ຽວດຽວນີ້ ໂຍ ຈັກແລ້ວ ມີສະໝອຍຢູ່ ໃຫ້ບ່າວໄພລອງໄດ້ຈັກເປັກເນາະ. ຢ້ານແມ່ນຢູ່ ຈັກ ບໍ່ແມ່ນວ່ານັ້ນດອກ ຈັ່ງວ່າເຮັດຫຍັງ ເອົາມືຈຸ່ມແຈຊື່ກໍພໍແລ້ວ ແຈ ບໍ່ແມ່ນວ່າຜົວເມຍໝັ້ນນຳກັນຍ້ອນແກງໄກ່ໃດ໋. ອ້າວ ເອີ ມັນກໍໝັ້ນເບິດທຸກອັນໃດ໋ ມັນຍັງໝັ້ນ ມັນໝັ້ນນຳຫຍັງ ເມຍຂ້ອຍທີ່ວ່າໄປ ໂຕນໄປໂຕນໄປນັ້ນ ກໍຂ້ອຍຄິດວ່າເມຍນັ້ນຍັງນ້ອຍໜຸ່ມເນາະ ແລະເມຍນັ້ນບໍ່ຫານເວົ້າກັບຂ້ອຍ ເປັນຫຍັງເມຍກັບຜົວຈັ່ງບໍ່ຫານເວົ້າ ເວົ້າຫຍັງກໍດີ ຄັນວ່າຂ້ອຍຮຸນແຮງຫຼາຍ ກໍເຈົ້າຊິຮຸນແຮງຫຼາຍກວ່າກັບຂ້ອຍນີ້. ອ້າວ ຕຸຈານ ຄິດວ່າ FC ເພິ່ນວ່າແຕ່ລະຄົນນະ ທີ່ວ່າເມຍໜີນະ ໂຢ ໃຜຊິຢູ່ນຳໄດ້ວະ ເຈັດແປດເທື່ອວະ ເຈັດແປດດອກວະ. ບໍ່ໄດ້ເວົ້າເລີຍ ບໍ່ໄດ້ຢາໄດ້ເຊົາເນາະ. ເອີ ເອົາມາຕຳບິດນີ້ ແຕ່ລະເມຍນັ້ນ 10 ປາຍ 10 ປາຍຜູ້ໃດ ຂ້ອຍເວົ້າອີ່ຫຼີເດ້ ບໍ່ແມ່ນຂ້ອຍເວົ້າຫຼິ້ນ ໃຫ້ຂ້ອຍບາບ ຕອນຄືນກໍຍັງບໍ່ພໍມາ ເອີ ໃຫ້ບາບ ຕອນເວັນອີກວະເນາະ. ເອີ ເມຍຈົນວ່າ ບໍ່ແລະດີວະ ມັນໂພດດອກ ລະແຮງຕີອັນອີນາຍແມ່ລູກອ່ອນ ແຮງແຕ່ລູກດູດນົມຈົນດຶງລູກອອກ ແມ່ນບໍ່ປ້າບຸນ? ໂຕຍ ຄິດຈັກວ່າແລ້ວບັດນີ້ ແນ່ ພີ່ນ້ອງເອີຍ ຖາມປ້າບຸນເປັນຫຍັງຊະ? ຖາມປ້າບຸນ ໂອ້ຍ ຖາມຂ້ອຍກໍບໍ່ປານໃດແລ້ວ ເພາະຂ້ອຍມັນເຖົ້າແລ້ວ ແປວ່າລາວນັ້ນ ໂອ້ ບໍ່ນັ້ນກັບຂ້ອຍປານໃດເນາະ. ເຂົາຍັງໜຸ່ມຍັງນ້ອຍ ເອົາ ເນາະ ກັບປ້າບຸນດຽວນີ້ກໍໄດ້ຢູ່ ຫາກແຕ່ວ່າບໍ່ຄຶກຄື້ນຄືເມຍນ້ອຍເດ້ເນາະ. ເອີ ບໍ່ ອັນນີ້ ຫາກວ່າບໍ່ຂາດໂລດແລ້ວ ເດັກນ້ອຍ ບໍ່ຂາດບໍ່ ຊຸມື້ນີ້ ບໍ່ຂາດ ວ່າບໍ່ຂາດໂລດແລ້ວ ອັນສອງນັ້ນ ເວົ້າແຈ້ງເລີຍ ສອງນັ້ນ ບໍ່ໄດ້ຂາດຈັກຄືນ. ເອີ ບໍ່ໄດ້ຂາດຈັກຄືນໂລດ. ໃຫ້ເຈົ້າຄິດເບິ່ງ ຕູ້ຈານອາຍຸຊ່ຳນີ້ຍັງບໍ່ໄດ້ຂາດຄືນລະສອງ ແຕ່ເຮົາຍັງບໍ່ໄດ້ ເຈົ້າຊ່ຳຫັນຫຼັງ ໂອ້ຍ ຊ່ຳສ່ຽວ ນອນເປັນຂ້າງໃສ່ຊ່ຳສ່ຽວ ຍັງ 2 ປີບໍ່ຮອດ 80 ອາຍຸຂ້ອຍ ປາດໂທ້ ພີ່ນ້ອງເອີຍ ເຈົ້າເບິ່ງນີ້ ຍັງ 2 ປີບໍ່ຮອດ 80 ເບິ່ງໜ້າຕາ 78 ເນາະ ເບິ່ງຜິວພັນຜົມມາຍັງ ເອີ ໃສ່ຜົມມານີ້ ໂອ້ຍ ຫຼາຍຄົນຢູ່ເດ້ ຫຼາຍຄົນຢູ່ໄດ້ທວງມາ ຂ້ອຍໄປນີ້ແມ່ນບໍ່ ຂ້ອຍໄປນີ້ ຂ້ອຍຂີ່ ໄປເຮັດຫຍັງມາວະ ຜົມຄືຍາວໄວແທ້ວ່າຊັ້ນ ພຸ້ນ ຮອດເຊກອງພຸ້ນ ໃກ້ປານໃດເຊກອງ ເກືອບມັນຊິສຸດແຜ່ນດິນລາວໃດ ເຊກອງ ພີ່ນ້ອງເອີຍ ຂ້ອຍໄປໃດ ບ້ານພີ່ນາງຂ້ອຍ ໂດຍ ພີ່ນາງຂ້ອຍຢູ່ເຊກອງນີ້ ເອົາ ອັນເປັນເມຍເຈົ້າແຂວງໃດ ເຈົ້າແຂວງເຊກອງໃດ ພີ່ນາງຫັ້ນ ຫາກລາວຕາຍແລ້ວດຽວນີ້ນັ້ນ ອ້າຍນັ້ນຕາຍແລ້ວ ຍັງແຕ່ພີ່ນາງດຽວນີ້ ຫຼາຍຄົນເພິ່ນກໍຍ້ອງອັນຕູ້ກ້ອນວ່າ ບັດນີ້ໄປເຮັດຫຍັງມາ ຜົມຄືຍາວ ຄືຫຼໍ່ຂຶ້ນກວ່າເກົ່າວະ ເອົາແລ້ວ ປູກໃດ ປູກ ປູກເອົາ ຂອງມັນຈ່າຍຢູ່ ຊິຍາວຫຍັງ ມາຫາຂ້ອຍນີ້ໂລດ ຄັນຢາກປູກ ຂ້ອຍຊິພາໄປຊື້ເອົາ ເອີ ໄປຮ້ານໂລດເນາະ ປະຕູ ເອີ ບໍ່ໄດ້ອຶດດອກ ເສີມຕູ້ຈານ ຫຼາຍຄົນກໍວ່າ ປ້າ ບັດນີ້ແຮງຫຼໍ່ກວ່າເກົ່າ ຜົມລົກບົກໄຫຼ່ວ່າຊັ້ນ ຕູ້ກ້ອນ ບັດນີ້ ໂອ້ເນາະ ຂອງແນວມັນ ຊ່ຳພະເອກໜັງຈີນວ່າ ເອີ ເບົາໂທນໄດ້ພາໄປເອົາໄດ້ ເບົາໂທນນີ້ ເບົາໂທນ ຫຼາຍຄົນກໍເມັ້ນມາແຊວ ໆ ໂດຍ ມີອັນຄົນນັ້ນໂທມາຫາຢູ່ຕູ້ຈານ ວ່າຢາກມາຫາຕູ້ຈານແຫຼະ ຢາກມາໃຫ້ຕູ້ຈານເຮັດໃຫ້ຜູ້ສາວມາມັກຫັ້ນນະ ເຮັດໃຫ້ຜູ້ສາວມັກຫັ້ນນະຕູ້ຈານ ມາໂລດ ບໍ່ເອົາຈັກກີບຄັນບໍ່ມາ ບໍ່ເອົາຈັກກີບເລີຍ ບໍ່ເອົາຈັກກີບ ຄັນມາແລ້ວເວົ້າກັນແມ່ນໃດ ເອີ ເອີ ບໍ່ໃຫ້ຕົວະຂ້ອຍ ຂ້ອຍຮູ້ຈັກໂລດ ຂ້ອຍຢູ່ເຮືອນ ເມຍຈະມາຫຼືບໍ່ ຜູ້ສາວມາຫຼືບໍ່ ໂທມາຫາເຮົາຢູ່ມື້ວານນີ້ກະ ເອີ ຢາກໃຫ້ ມາໂລດ ມາໂລດ ຢາກໃຫ້ຜູ້ສາວກັບມາດຽວນີ້ຫາ ອຸກໃຈຢູ່ດຽວນີ້ ຜູ້ສາວນະໂຄດບໍ່ເວົ້ານຳດຽວນີ້ ມັກຜູ້ສາວແຮງ ເພິ່ນຢູ່ໄທພຸ້ນດຽວນີ້ນະ ມາໂລດ ແລະ ຂໍແຕ່ໃຫ້ໄດ້ເວົ້ານຳມັນໄດ ຄັນບໍ່ໄດ້ເວົ້າບໍ່ໄດ້ຫຍັງນີ້ ມັກແຕ່ໃຈນີ້ບໍ່ໄດ້ ຂ້ອຍກໍຍອມອັນນັ້ນ ໄດ້ເວົ້າແລ້ວ ເປັນໄດ້ເວົ້າໄດ້ປາກນຳ ຜູ້ສາວເກົ່ານີ້ນະ ໄປນັ່ງລົມກັນນີ້ ອອກໂອ້ຍ ຜູ້ສາວເກົ່ານີ້ນະ ແບບວ່າເຄີຍຫຼິ້ນເຄີຍຫົວເຄີຍເວົ້ານຳກັນນີ້ ແຮງດີເມຍເກົ່າວ່າຊັ້ນ ໄປພໍ້ກັນນັ້ນ ຄືເມຍຂ້ອຍນີ້ ຂ້ອຍບໍ່ໄດ້ຢ້ານນີ້ ຄັນຂ້ອຍໄປເຫັນໜ້ານີ້ ຄັນບໍ່ມານຳຂ້ອຍນັ້ນ ຂ້ອຍບໍ່ໄດ້ຢ້ານໂລດ ສົມມຸດວ່າມານຳເຈົ້າແລ້ວປ້າເດ້ຊະ ເອົາ ສົມມຸດ ສົມມຸດວ່າ ສົມມຸດ ຢາກໃຫ້ມາ ຂ້ອຍໄປພໍ້ເມຍເກົ່ານີ້ ກໍວ່າຂ້ອຍຢາກ ຄືຢາກໄດ້ນັ້ນ ຂ້ອຍບໍ່ໄດ້ຄິດວ່າ ໂອ້ຍ ຢ້ານບໍ່ມານັ້ນ ເມຍຂ້ອຍນີ້ ຢູ່ຫຼັກ 26 ນີ້ ອີແຍງນີ້ ສາມເທື່ອມານຳຂ້ອຍ ຂ້ອຍໄປພໍ້ແລ້ວມັນມານຳໂລດ ໂດຍ ພໍ້ຍາມໃດມານຳໂລດ ມາຍາມຫຍັງກໍມາຍາມໂຕນັ້ນແຫຼ້ວ ຂໍແຕ່ໃຫ້ເວົ້ານຳ ຕູ້ຈານເວົ້າມີສອງແບບບໍ່ ຕູ້ຈານເວົ້ານະ ເອີ ແບບໜຶ່ງນະ ແບບວ່າມາເປັນເຮືອນເປັນຊານ ເອີ ແບບໜຶ່ງນະ ມາແບບວ່າ ໄດ້ຫຼິ້ນກິນລະຢາ ຫຼິ້ນກິນແບບລະຢາເນາະ ເອີ ຢາ ມາແບບຊົ່ວຄາວນະ ໂຕນັ້ນ ຊົ່ວຄາວ ຊົ່ວຄາວ ມັນກໍບໍ່ໝັ້ນ ອີ ບໍ່ ອີແຍງນີ້ ສາມເທື່ອ ຈົນເຮັດໃບຢ່າຮ້າງຍັງມານຳຢູ່ອີກ ເວົ້າໄປຈັ່ງ ໂອ້ຍ ເນາະ ດຽວນີ້ລະຂ້ອຍບໍ່ໄດ້ໄປຫາມັນ ຂ້ອຍເອົາເມຍນີ້ ຄັນຂ້ອຍບໍ່ທັນເອົາເມຍນັ້ນ ຂ້ອຍໄປຍ່ອງຫົວມັນເລີຍໆແຫຼະ ເອົາແຫຼະ ອີນີ້ນັ້ນ ຫົວຮອດໄວລຸ້ນ ໄປຍາມໃດກໍບໍ່ແມ່ນວ່າຊິໄປແຄະເນາະຂອງເມຍ ໂອ້ຍ ເວົ້າງ່າຍໆກໍຄືວ່າຄົນເຄີຍຂ້າມ້າເຄີຍຂີ່ແຫຼະເນາະ ເອີ ວ່າແຕ່ເວົ້າຮັລໂຫຼໂລດ ວ່າແຕ່ເວົ້າ ງ່າຍໂລດນາ ດຽວນີ້ນະ ຟັງມັນພໍ່ເຖົ້າເວົ້ານີ້ ຊິເວົ້ານັ້ນໄປສັງ ຄົນເຄີຍຢູ່ເຄີຍກິນນຳກັນແຫຼະ ອັນນີ້ຂ້ອຍເອົາເມຍແລ້ວຂ້ອຍຢ່າ ເລື່ອງຜູ້ແຊຜູ້ສາວຂ້ອຍກໍບໍ່ໄດ້ຄ່ອຍ ຊ່າງເວົ້າອີ່ຫຼີບໍ່ຄຳໄພ ບໍ່ອຶດຜູ້ ຄົນເຄີຍຂ້າມ້າເຄີຍ ຜູ້ຢາກທົດສອບຂ້ອຍວ່າໄດ້ບໍ່ແປດເທື່ອ ຈົນຮ້າຍຂ້ອຍໄດ້ ມ້າເຄີຍຂີ່ ໝູ່ນັ້ນໂທມາໄດ້ອີ່ຫຼີບໍ່ແປດເທື່ອ ເອີ ໝູ່ໂທນັ້ນ ມີຄົນຖາມບໍ່ຕຸຈານ? ມີ ຈົນຮ້າຍກັນ ຈົນຜິດ ຈົນບໍ່ໂທຫາກັນກໍມີເທົ່າດຽວນີ້. ນັ້ນເທື່ອຖາມເມຍຂ້ອຍນີ້ ງຶດເດ້ຕຸຈານ. ເອີ ຖາມເມຍຂ້ອຍ ລາວໄດ້ຫຼືບໍ່ແປດເທື່ອ? ຂ້ອຍວ່າຄັນໝູ່ບໍ່ເຊື່ອໝັ້ນກັບຂ້ອຍແນວນັ້ນແຫຼະ ເອົາລູກໝູ່ມາ ເອີ ຫຼືວ່າເມຍ ເພິ່ນເວົ້າໄປວ່າ ວ່າຂ້ອຍນີ້ຈະເຄິງເມຍໝູ່. ອໍ ນັ້ນນະ ພະລັນກັນເນາະ. ຖ້າວ່າຂ້ອຍບໍ່ໄດ້ແລ້ວກໍເອົາເງິນຂ້ອຍ ຄັນຂ້ອຍໄດ້ແລ້ວຂ້ອຍເຮັດເມຍເຈົ້າຈະລາໄດ໋. ເອົາບໍ່ແນວນັ້ນ ເອົາມາໂລດ. ເອີ ຄັນບໍ່ໄດ້ແປດເທື່ອນັ້ນ ຫາກຂ້ອຍຊິເຮັດກວ່າແປດ ຄັນມັນເຮັດກັບຂ້ອຍວ່ານັ້ນ ຂ້ອຍຊິເອົາ 10 12 13 ພຸ້ນ ຄືນນັ້ນນະ. ກໍຊິບໍ່ຫຍາບປານຫຍັງບໍ່ນະ? ບໍ່ແມ່ນເວົ້າວ່າ ເນາະ ບໍ່ແມ່ນ ສ່ຳນ້ອຍກິນເຂົ້າກິນກ້າພຸ້ນແຫຼະນະເນາະ. ຄືໝໍນັ້ນເວົ້າ ເຮັດນອນນຳຜົວ ສ່ຳນອນນຳສ່ຽວ ເຮັດຊື່ໆນະ ມາຫາຕູ້ກ້ອນບັດ ນັ້ນ ເອົາຄືນລະ 10 ໂລດ. ມາມື້ເຊົ້າເລີຍຖາມ ລາວໄດ້ຫຼືແປດເທື່ອ? ເອີ ຖາມເມຍຕົວເອງນັ້ນ. ເອີ ບັດໄປຖາມເມຍຂ້ອຍນະ ບໍ່ແລ້ວບັດຮ້າຍ ໂທ້ ມຶງຢາກຊີ້ເມຍກູຈັ່ງຊີ້ ມັນບໍ່ແມ່ນ ບໍ່ແມ່ນຂ້ອຍຖາມວ່າ ເອົາມາໃຫ້ເຮົາເຮັດໄດ້ກວ່າເຮີ້ຍເມຍໂຕ. ຄັນໂຕບໍ່ເຊື່ອແລ້ວກໍເວົ້າເອົາມາເນາະ. ຫາກຫຼາຍຄົນເດ້ພໍ່ເຖົ້າບໍ່ເຊື່ອນະ. ເອີ ເພາະວ່າເພິ່ນ ກໍໝໍບໍ່ເຊື່ອນະ. ແມ່ນ ກໍບໍ່ວ່າແຕ່ເມຍ ຜູ້ສາວແນວຂ້ອຍມັກເອົາມາໄດ້. ບໍ່ວ່າແຕ່ເມຍ ເພິ່ນກໍຖາມວ່າ ເອີ ເຈົ້າໄດ້ກິນຢູ່ບໍ່ນຳພໍ່ເຖົ້າ? ບໍ່ວ່າ ເພິ່ນບໍ່ໃຫ້ກິນງ່າຍໆເດ້ວ່າ ເພິ່ນຢ້ານເຮົາບໍ່ໄດ້ນອນວ່າ. ຊິໄປກິນໃນນັ້ນບໍ່? ຂ້ອຍກໍບໍ່ ອາຍຸບໍ່ເຖິງກະສຽນວ່າ. ຂ້ອຍກໍມີຢູ່ ເພິ່ນຖາມຢູ່. ແມ່ນ ຫຼາຍຄົນກໍຊິຖາມປະມານນີ້ແຫຼະ. ມີຢູ່ນີ້ ເພິ່ນວ່າຊຸມເຈົ້າໄປຕັ້ງຫຼາຍຄົນ ບໍ່ວ່າຊິບໍ່ໄດ້ລອງຈັກຄົນ ບໍ່ມີໃຜລອງກັນແລ້ວ ຂ້ອຍຈຶ່ງບໍ່ຢາກເຊື່ອປານໃດວ່າຊັ້ນ. ຂ້ອຍບໍ່ໃຫ້ລອງ ບໍ່ໃຫ້ຜ່ານຂອງໂຕນີ້ ບໍ່ໃຫ້ຜ່ານເນາະ. ນັ້ນແຫຼະເພິ່ນຈຶ່ງບໍ່ເຊື່ອນະ. ຖ້າວ່າພໍ່ແພດເນາະ ໄດ້ລອງແລ້ວແມ່ນອີ່ຫຼີນີ້ ຮັບປະກັນໄດ້ນີ້. ຄັນບໍ່ເຊື່ອນັ້ນ ເອົາມາ 200,000 ໃຫ້ກິນເບິ່ງມື້ນີ້ ໃຫ້ກິນ 200,000 ກີບນີ້ນະ ຊິລອງເບິ່ງ ເພາະບໍ່ໃຫ້ມັນເສຍຄຸນຂອງມັນ. ເສຍສັບພະຄຸນຄືຄາຍໄດ້ບໍ່ ຄຳໄພເອີຍ. ຄາຍມັນ ເວົ້າງ່າຍໆ ຄັບ ບໍ່ລົບຫຼູ່ ບໍ່ລົບຫຼ່ຽມ. ເຈົ້າຊິວ່າແນວໃດ ເອົາເມືອລອງເບິ່ງ ຊີມໄດ້ນີ້ໄດ ເຖິງຂັ້ນວ່າຊີມ ໄດ້ ເອົາມາຊີມໄດ້ພໍ່ແພດເອີຍ. ໂດຍ ພໍ່ແພດບໍ່ກິນດອກ ພໍ່ແພດນະ ພໍ່ແພດ ຢ້ານນອນບໍ່ຫຼັບບໍ່? ໂຍ ອາຍຸຍັງບໍ່ເຖິງ ຕູ້ຈານບອກ 35 ລົງມາ 20 ນາທີ ຂ້ອຍໃຫ້ມັນຂຶ້ນໂລດ. ເອົາແລ້ວ ກິນໜ້ອຍເອົາໄດ້ຢູ່ເນາະ ພໍ່ເຖົ້າ. ເອົາ ຊ່ຳອາຍຸຊ່ຳພໍ່ແພດເນາະ. ກຳນົດມັນນັ້ນແຫຼະ ກຳນົດມັນ ກິນໜ້ອຍໄດ້ພໍ່ແພດ ກໍບໍ່ກິນຫຼາຍ ເອົາມືຈຸ່ມແລ້ວກໍອົມເອົາພໍ. ໂອ້ຍ ຊ່ຳນັ້ນມັນກໍບໍ່ເປັນພິດເປັນໄອຫຍັງແລ້ວເນາະ. ຫັ້ນ ປະມານວ່າເຄິ່ງຈອກ ໜ້ອຍ ຈອກນ້ອຍໄດ້ຢູ່ ຊ່ຳເຈົ້ານະ. ຄຳວ່າຂ້ອຍນະເຕັມຈອກ. ບໍ່ຝືນເດ້ ບ່າວຄຳໄພເອີຍ. ນີ້ເພິ່ນວ່າກິນບໍ່ໄດ້ແລ້ວ ບໍ່ໄດ້ເດ້. ຢ້ານມັນ ຄັນວ່າມັນທາດລົ້ມຊ່ຳນັ້ນນະ ມາປົນຂ້ອຍ ຂ້ອຍເອົາເງິນໄດ້ບັດນີ້ໄດ໋. ໂອ້ ຄືກັນກັບອັນໝໍອັນ ຂ້ອຍອັນຂັດເຊີງນີ້ແຫຼະ. ແມ່ນ ທຳອິດຂ້ອຍບໍ່ເອົານີ້ ບັດມັນຄາພຸ້ນຂ້ອຍຈັ່ງເອົາ. ຕອນຄັດນີ້ຄັດໃຫ້ລະ ເຈົ້າຊິໄປໃສລອດ ເອົ້າ ເຈົ້າຢາກອອກ ເອົາເບິ່ງດູ ຕຸຈານເວົ້າບັດນີ້ ເອົ້າ ເອົາແຫຼະ ບາດ ຂັດເຊີງນີ້ ຄັນ ໂອ້ ບໍ່ເຊື່ອລະ ເອົາອອກ ຕຸຈານນີ້ລອງມັນກໍໄດ້ ເສຍຄາຍ. ໂອ້ຍ ເສຍຄາຍ ຕອນມາເຮັດນີ້ເຮັດລະ ຕອນເຮັດນີ້ເຮັດລະ ບໍ່ໄດ້ເອົາເງິນ ກໍລອງ ຂ້ອຍຊິໃສ່ໃຫ້ເບິ່ງ. ໂອ້ຍ ມັນບໍ່ແມ່ນດອກ ລາວຂີ້ຕົວະ ລາວເວົ້າຂີ້ກູ ຈະມາລອງເບິ່ງໂລດ. ຂ້ອຍບໍ່ເອົາຈັກກີບເດີ ດຽວນີ້ນັ້ນ 100 ຂ້ອຍກໍບໍ່ເອົາ ເງິນໃນຖົງໝູ່ເຈົ້ານັ້ນ. ແລ້ວຊິຂັດໄດ້ຈັ່ງໃດພໍ່ເຖົ້າ ໃນເມື່ອເຂົາໄປນອນກັບຜູ້ຊາຍຜູ້ອື່ນພຸ້ນ ເຮົາຢູ່ພີ້ ຄືພໍ່ເຖົ້ານີ້ ນອນໃຜກໍຍັງຍິນຂ່າວແລ້ວເນາະ. ຄືພໍ່ເຖົ້ານີ້ ໃຜແມ່ນຜູ້ໃດວະ ເຮົາບໍ່ຈັກຄົນບາດນີ້ຈຶ່ງໄປຂັດໄດ້. ເອົ້າ ຕຸຈານ ຖ້າວິທີຂັດນີ້ມີຫຍັງແດ່? ເອົ້າ ຊິມີຫຍັງ ຫວ່ານຂ້ອຍແລ້ວຖ້າໃສ່ ຖ້າໃສ່ກະໝູ່ແມ່ຍິງນະ. ເອົ້າ ມັນບໍ່ໄດ້ພໍ້ກັນດົນເດ້ ແບບວ່າຫ່າງກັນໄກແບບນີ້ຫັ້ນນະ ແບບສົມມຸດວ່າມັນຫ່າງໄກແລ້ວຢາກຂັດແບບນີ້ນະ ບາງເທື່ອ ອັນນີ້ກໍຖາມເພື່ອ FC ພີ່ນ້ອງ ແບບວ່າຢາກຂັດແບບນີ້ນະ ແບບວ່າຜູ້ສາວຢູ່ໄທພຸ້ນເນາະ. ບໍ່ເຫັນໜ້າເຫັນຕາຄົນນີ້ ເຫັນ ເຫັນ ແບບວ່າຢູ່ໄທຢູ່ຫຍັງ ຢູ່ບ່ອນອື່ນຫຍັງແບບນີ້ນະ. ໄດ້ບໍ່ພໍ່ເຖົ້າ? ຜູ້ສາວຢູ່ໄທພຸ້ນ ຕາມຄະແນນຂ້ອຍເຫັນ ຄະແນນເຫັນຮູບບໍ່? ບໍ່ແລະ ເຫັນກະໂຕຄົນແລ້ວ ເຫັນຮູບບໍ່ເອົາ. ເອົາແລ້ວ ຄັນເຫັນຮູບຂ້ອຍເຮັດແລ້ວ ເມຍຂ້ອຍນີ້ ເມຍຂ້ອຍເມືອສອງຄົນ ຂ້ອຍເຮັດເບິດແລ້ວ ມັນຫາກເຮັດບໍ່ໄດ້ໂຕນີ້. ຄັນເວົ້າຄວາມຂີ້ລະອາຍນັ້ນ ຄັນເຮົາໄດ້ລູບຂະມຸມນັ້ນ ເອົາໂລດ. ອ້າວ ຜູ້ໃດຊິໃຫ້ລູບຕຸຈານ? ເອົ້າ ບໍ່ເຊື່ອເນາະ ຜູ້ສາວຢູ່ໄທ ຂ້ອຍບໍ່ເຮັດດອກ ຂ້ອຍບໍ່ເຊີງບໍ່ຫຍັງດອກ ຂ້ອຍຂໍລູບຂະມຸມຫັ້ນລະຢ່າດອກ. ແມ່ນຢູ່ ເຈົ້າຊິເຮັດເຂົາແລ້ວ ຊິໄປລູບເຂົາແລ້ວ ໃຜຊິໃຫ້ເຈົ້າລູບ? ເອົ້າ ອັນນັ້ນແຫຼະຈັ່ງວ່ານັ້ນ ຂ້ອຍບໍ່ເຮັດດອກ. ມັນເປັນໄປຍາກ ຂໍລູບຂະມຸມຫັ້ນລະຢ່າ. ຜູ້ສາວຢູ່ໄທ ຜູ້ເຈົ້າໄປຢູ່ບ້ານຕິເນາະ ພໍ່ແພດ. ມີຄົນທີ່ຄືບ່າວຄຳໄພນີ້ ໂອ້ ເຮັດໃຫ້ຜູ້ນີ້ລອງເບິ່ງດູຕຸຈານ ແບບນີ້ນະ ສົມມຸດນະ ຕ້ອງເຫັນໂຕຢູ່ໄດ້ ເຂົາແຮ່ງລະວັງແຫຼະເນາະ ພໍ່ແພດ. ແມ່ນ ໂຕນີ້ແຫຼະຊິມັນ ບໍ່ໄດ້ເຮັດກະຢ່ານະ ດຽວນີ້ມາ ບໍ່ໄດ້ນະ ມານອນໃຫ້ຂ້ອຍລູບຂອງມັນລະ ເອົາເມືອໂລດບັດນີ້. ຟັງຂ່າວມັນບັດນີ້ ຕິດຕອນ ເອົາໂອ້ຍ ເພື່ອຊິໄດ້ຮູບນີ້ກໍບໍ່ງ່າຍ. ອັນນີ້ເວົ້າຂອງພະລັນໄດ້ ຄັນຂ້ອຍຊິເຮັດໄປບໍ່ລຳບໍ່ລອຍ ຂ້ອຍກໍບໍ່ເຮັດໄດ້. ອັນນີ້ພະລັນແລ້ວຂ້ອຍຊິເຮັດເບິ່ງ ຄຸ້ມຄ່າງ່າຍເງິນ ຂ້ອຍຊິຕັ້ງເອງຂ້ອຍ. ບໍ່ໄດ້ໃຫ້ເສຍຈັກກີບ ຕອນຂັດ ບໍ່ໃຫ້ເສຍຈັກກີບ. ບາດຕອນປົດຂັດແຫຼະ ເອົາເດີບາດນີ້ ບັດເອົາອອກພຸ້ນ ຂ້ອຍຈັ່ງຊິເອົາພຸ້ນ ບໍ່ໄດ້ຊ່ຳນັ້ນຂ້ອຍກໍບໍ່ເອົາອີກ. ໃຫ້ຄາຢູ່ຫັ້ນ ຄາຢູ່ຫັ້ນຈັກ 3 ມື້ນີ້ ຄືອາຈານວ່າ 3 ມື້ 4 ມື້ ມັນຊິບໍ່ມາລອງຈ່ອຍໆບໍ່ນີ້ຫາ. ເປັນໄດ້ກໍເປັນແລ້ວເນາະ ເລື່ອງຂອງໝູ່ ຂາຍ ຂາຍບໍ່ເຖິງເຮົາ ມັນຂາຍນີ້ບໍ່ຄືກັນກັບເຮົາຊື້ໄດ໋. ສົມມຸດວ່າເຮົາຊື້ງົວ ຊື້ຄວາຍ ຊື້ໄກ່ ຊື້ໝູ ຊື້ຫຍັງກໍຕາມ ເຮົາຕໍ່ກັນໄດ້ ຂາຍນີ້ຕໍ່ບໍ່ໄດ້. ມັນກໍຊິບໍ່ອ່ອນຍູບລົງ ມັນກໍຫຼຸດໄດ້ເນາະ ພໍ່ແພດ ມັນອ່ອນເນາະ ຖາມໂລດອາຈານແຕ່ລະຄົນນີ້. ເວົ້າງ່າຍໆ ມັນຄວາມຈຳເປັນເດ້ແບບນີ້ເນາະ ຕຸຈານເນາະ ມັນຕໍ່ແບບນີ້ເນາະ. ໂທມາອີກແລ້ວ ຫຼາຍມື້ບໍ່ໄດ້ອອກນີ້ກໍຢູ່ ໄປທາງໃດກໍຍາກແລ້ວເນາະ. ຮາໂລ ສະບາຍດີສ່ຽວ. ພາບວ່າແລ້ວຈັ່ງໂທມາສ່ຽວ ດຽວນີ້ນັ້ນກຳລັງກູລົງຄລິບ. ຄົນບ້ານນະ ໂພນເຮງນະຫວາ? ສ່ຽວໂທມາທາງໃດນະ? ບ້ານໂພນເຮງບໍ່? ພະລານ. ຜູ້ຊິມາບັກໄມ້ນະບໍ່ ເຈົ້າວ່ານະບໍ່? ບໍ່ ຜູ້ໃໝ່ດອກນີ້ ຜູ້ນີ້ມັນ ຜູ້ອັນຖາງປ່າປູກມັນ. ໂອ້ ບ້ານໂພນເຮງ ບ້ານທາງອັນຜູ້ສາວເອົາເກືອຕົ້ມເປັດໃຫ້ພໍ່ຕູ້ກິນຕະກີ້ນະ. ພັງໂຮແລ້ວວະນະ? ພັງໂຮພັງເຮງນີ້ແຫຼະ ແຖວນີ້ແຫຼະເນາະພໍ່ເຖົ້າ. ບ້ານພັງໂຮນັ້ນນະ ພັງໂຮ ເຮົາໄປ ຜູ້ສາວເຮັດເສັ້ນຕຸຈານ ຜູ້ສາວເອົາ ຜູ້ສາວເພິ່ນກໍທັກມາວ່າ ພໍ່ເຖົ້າກ້ອນໄດ້ເມຍແລ້ວເນາະ ບັດນີ້ເພິ່ນວ່າ. ເວົ້າແລ້ວຍັງຢາກຫົວ ໄດ້ແລ້ວວ່າ ເຈົ້າ ຜູ້ສາວເຮັດຊີ້ນເຈົ້າດີເນາະ ເຈົ້າເນາະ. ຊາວພັກໂຮບໍ? ແມ່ນ. ຢ່າຫົວມັນດອກອັນນັ້ນນະ ຄັນເຮົາເວົ້າບັດມື້ນັ້ນວັນນີ້ ມີແຕ່ວັນ ໄດ້ຈັກຜົວແລ້ວດຽວນີ້ ແຕ່ຂ້າຂ້ອຍມາປະ ຂ້ອຍບໍ່ເອົາມານີ້ນະ. ຫຼາຍຄົນຢູ່ ລາວວ່າມາຫຼິ້ນ ແຕ່ລາວຍັງບໍ່ໄດ້ຢາກໄດ້. ແນ່ ລາວວ່າ ເຫັນຕູ້ຈານວ່າຍັງຄຶດນຳນະ. ຕູ້ຈານໄປເທື່ອດຽວ ບັດມາບັດນີ້ເອົາເມຍກ່ອນແຫຼະ. ໂຍ ເອົາແລ້ວ ຊິໄປຢູ່ຖ້າຫຍັງ ຄັນໄປຖາມບັດແມ່ນັ້ນ ແມ່ກໍມານັ່ງຢູ່ໃກ້ໆຫັ້ນເດ້ ຖາມ ອັນເຫິງບໍ່ໄດ້ ຈັ່ງຊັ້ນຈັ່ງຊີ້ ຍັງຖ້າມື້ນັ້ນວັນນີ້.